ຕອນນີ້ກໍມີລູກເຜິ້ງຫຼານທຳ ເກີດສັດທາ ເກີດຄວາມເຄົາລົບ ເກີດຄວາມນັບຖືໃນປະຕິປະທາຂອງອາຈານປູ່ ກະເລີຍບອກອ້າຍເອື້ອຍນ້ອງ ຫຼືວ່າຍາພໍ່ບ້ານຄຳພຸດ ບ້ານອາຈານ ຮ່ວມສ້າງນຳເພິ່ນແດ່ວ່າຊັ້ນນະ. ກະມີຜູ້ໃດເກາະ ຍາພໍ່ບ້ານຄຳພຸດ? ນາງອັນນັ້ນ ນາງ ຊື່ຫຍັງ? ນາງສາວຄຳ. ນາງສາວຄຳ. ໂດຍ. ບ້ານ ບ້ານສີສະພານໄຊ. ບ້ານສີສະພານໄຊ ເມືອງອາດສະພັງທອງ. ດຽວນີ້ເພິ່ນຢູ່ກຸງເທບຫວາ? ໂດຍ. ອໍ ຢູ່ກຸງເທບ. ໄປຫຼາຍປີແລ້ວບໍ່? ໂອ້ຍ ຫາກັບໄປຫຼາຍໆແລ້ວ ເພິ່ນທ່ຽວໄປທ່ຽວມາ. ອໍ ທ່ຽວໄປທ່ຽວມາ. ນາງຫຍັງເກາະ? ນາງສາວຄຳ. ສາວຄຳ ບ້ານສີສະພານໄຊ ເມືອງອາດສະພັງທອງ. ຕອນອາຈານປະຈຳຢູ່. ອໍ ຮ່ວມສ້າງນຳອາຈານປູ່ເດີ ກະມີປັດໄຈຢູ່ 20,000 ກີບນີ້ ໃນມືຍາພໍ່ບ້ານຄຳພຸດນີ້ນະ ເດີຫຼ້າເດີ. ຍາປູ່ໄດ້ຮັບແລ້ວ. ເອົາ ເຊີນຍາພໍ່ບ້ານຄຳພຸດໄປປ້ອນຕູ້ໃຫ້. ນີ້ຍາພໍ່ບ້ານເພິ່ນກຳລັງໄປປ້ອນຕູ້ໃຫ້ເຈົ້າເດີນະ ກຳລັງໄປປ້ອນຕູ້ໃຫ້ເຈົ້ານະ. ນີ້ຄືບ່ອນຂອງອາຈານປູ່ເດີ ບ່ອນຂອງອາຈານປູ່ນະ. ຍາພໍ່ບ້ານຄຳພຸດກຳລັງປ້ອນຕູ້ໃຫ້ເຈົ້າເດີ. ມີປັດໄຈຢູ່ 20,000 ກີບ. ສາທຸ ອະນຸໂມທາມິເດີ ຄຳເດີ ຈະມີຄວາມສຸກຄວາມຈະເລີນ ຫາຍທຸກໂສກໂລກໄພເດີ ສຸກກາຍສຸກໃຈເດີ ຈະເລີນງອກງາມຕໍ່ໄປນະ. ຜົນບຸນທີ່ໄດ້ໃຫ້ ຜົນທານທີ່ໄດ້ທອດໃນວັນນີ້ ຂໍຈົ່ງເປັນຄາລະວະປັດໄຈຕິດຕາມເຈົ້າໄປທຸກຫົນທຸກແຫ່ງເດີ ສຸກກາຍສຸກໃຈຕະຫຼອດໄປດ້ວຍເຖີດ. ສາທຸ ອະນຸໂມທາມິ ອະນຸໂມທາມິ. ປ້ອນຕູ້ໃຫ້ເປັນທີ່ລຽບຮ້ອຍແລ້ວ ເປັນທີ່ລຽບຮ້ອຍແລ້ວ.